ວັນທີ 2 ມີສອງລາຍການ ໃນຫັ້ນລາຍລະອຽດ ແລ້ວກໍມີໃນຫັ້ນ ໃນລາຍການທີ່ສົມບູນທີ່ສຸດກໍມີພະຢູ່ 136 ອົງ ບໍ່ສົມບູນ 18 ອົງ. ລາຍລະອຽດຄືດັ່ງນີ້ ພະພຸດທະຮູບເຮັດດ້ວຍທອງ 10 ອົງ ເປັນປາງມານວິໄສ ແຕ່ບໍ່ສົມບູນ. ພະພຸດທະຮູບເຮັດດ້ວຍທອງ 133 ອົງ ປາງມານວິໄສ ບໍ່ສົມບູນແປດອົງ. ພະພຸດທະຮູບເຮັດດ້ວຍທອງ 45 ອົງ ເປັນປາງມານວິໄສ ສົມບູນ. ພະພຸດທະຮູບເຮັດດ້ວຍທອງ 26 ອົງ ປາງມານວິໄສ ສົມບູນ. ພະພຸດທະຮູບເຮັດດ້ວຍທອງ 17 ອົງ ປາງມານວິໄສ ສົມບູນ. ພະພຸດທະຮູບເຮັດດ້ວຍທອງ 11 ອົງ ປາງມານວິໄສ ສົມບູນ. ພະພຸດທະຮູບເຮັດດ້ວຍທອງອີກໜຶ່ງອົງ ປາງມານວິໄສ ສົມບູນ. ພະພຸດທະຮູບທີ່ເຮັດດ້ວຍທອງໜຶ່ງອົງ ປາງສະມາທິ ນີ້ກໍສົມບູນ. ພະພຸດທະຮູບທີ່ເຮັດດ້ວຍທອງເຫຼືອງ 20 ອົງ ເປັນປາງມານວິໄສ ສົມບູນ. ພະພຸດທະຮູບທີ່ເຮັດດ້ວຍທອງເຫຼືອງຫ້າອົງ ປາງມານວິໄສ ສົມບູນ. ນີ້ມັນ 10 ລາຍການໃຫຍ່. ໃນຫັ້ນກໍມີລາຍການຍ່ອຍ ລາຍການຍ່ອຍໆ ດັ່ງທີ່ຜູ້ຂ້າໄດ້ສະເໜີໄປນີ້. ບາດນີ້ສຳລັບຊິ້ນສ່ວນຕ່າງໆຂອງພຸດທະຮູບທີ່ເຮັດດ້ວຍທອງນີ້ມີຢູ່ 26 ຊິ້ນ, ມີ 22 ລາຍການທີ່ບໍ່ສາມາດລະບຸປາງໄດ້. ທີ່ສະເໜີຜ່ານໄປຫັ້ນຖືວ່າລະບຸປາງໄດ້ ແລະ ລະບຸປາງບໍ່ໄດ້ນີ້ກໍມີ ໜຶ່ງ ຊິ້ນສ່ວນພຸດທະຮູບທີ່ເຮັດດ້ວຍທອງມີ 25 ຊິ້ນ, ສອງ ສຽນພະພຸດທະຮູບທີ່ເຮັດດ້ວຍທອງໜຶ່ງຊິ້ນ. ສຳລັບພະພຸດທະຮູບທີ່ເຮັດດ້ວຍເງິນ ລວມມີ 12 ອົງ ມີສອງລາຍການ, ສົມບູນເຈັດອົງ ບໍ່ສົມບູນຫ້າອົງ. ປະກອບດ້ວຍດັ່ງນີ້ ລາຍການໃຫຍ່ອັນທີໜຶ່ງ ພະພຸດທະຮູບທີ່ໂອບດ້ວຍແຜ່ນເງິນໜຶ່ງປາງ ໜຶ່ງອົງເນາະ ເປັນປາງມານວິໄສ ບໍ່ສົມບູນ. ລາຍການທີສອງ ເຮັດດ້ວຍແຜ່ນເງິນໜຶ່ງອົງ ປາງມານວິໄສ ບໍ່ສົມບູນ. ລາຍການທີສາມ ເຮັດດ້ວຍແຜ່ນເງິນໜຶ່ງອົງ ເປັນປາງມານວິໄສ ບໍ່ສົມບູນ. ສີ່ ອັນນີ້ມາແບບນີ້ ໂຕທີ່ເຫຼືອຈາກຫຼໍ່ເນາະ ເພິ່ນແກະອອກຈາກເປົາຫຼໍ່ນີ້ແຫຼະເນາະ. ແມ່ນໆ ກໍຈະເອົາໄວ້ ເພາະວ່າເຄື່ອງທີ່ເອົາມາຫຼໍ່ກໍບໍ່ໄດ້ຖິ້ມເດ້ ເອົາຕົວນັ້ນເອົາໄປຝັງໄວ້ຄືກັນ. ສຽນໂຕເມື່ອກີ້ນີ້ເດ້ ຄັນຊ້າງນີ້ແຫຼະ ຄັນຊ້າງເນາະ ບໍ່ແມ່ນສີໂຄດເນາະ. ໂອ້ ໄໝ້ໝົດ ນີ້ເວີຍ ເບິ່ງນີ້ ນີ້ໄໝ້ໝົດ ລະວັງ ນີ້ໄຂ່ຄືຄຳ ໄຂ່ຄືຄຳ ແຕກແລ້ວ ແຕກແລ້ວ ບຸກຄຳ ບຸກຄຳ ນີ້ເຫັນບໍ່ ບໍ່ຢາກໃຫ້ຕ້ອງປານໃດ ຖ້າຕ້ອງມັນກໍໄດ້ ທຸກຢ່າງ ບຸກຄຳ ເປັນແຜ່ນອອກ ໂອ້ ມີແຜ່ນ ເພາະວ່າອັນນີ້ມັນມີແບບດຽວ ຈັ່ງໃດກໍແມ່ນຄຳໝົດ ຈັ່ງໃດກໍຜ້າໝົດເນາະ. ແລ້ວໄດ້ສ່ຳນີ້ແລ້ວ ເຮົາເອົາມ້ຽນນີ້ກ່ອນ ຕ້ອງຮັກສາດີໆ. ດຽວນີ້ຂໍລາຍງານ ພວກເຮົາໄດ້ເຮັດກະແຈສອງຊັ້ນເນາະ ດອກໜຶ່ງມອບໃຫ້ທາງແຂວງ.